ພິທີເຊັນສັນຍາແຮງງານລວມໝູ່ ລະຫວ່າງຜູ້ອຳນວຍການ ແລະ ປະທານກຳມະບານຮາກຖານ ໂຮງຮຽນນ້ຳທາວິດດົມ ແຂວງຫຼວງນ້ຳທາ ຈັດຂຶ້ນໃນວັນທີ 3 ມິຖຸນາ 2026 ຢູ່ທີ່ໂຮງຮຽນນ້ຳທາວິດດົມ ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄູວິໄລ ວິວັນງວກ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ມີທ່ານນາງ ອຽງຢາງ ໃຈຫວັງໝັ້ນ ຜູ້ອຳນວຍການໂຮງຮຽນ, ທ່ານນາງ ນວນຕາ ລໍວັນວົງສາ ປະທານກຳມະບານຮາກຖານ ໂຮງຮຽນນ້ຳທາວິດດົມ ພ້ອມດ້ວຍສະມາຊິກກຳມະບານພາຍໃນໂຮງຮຽນເຂົ້າຮ່ວມ. ທ່ານນາງ ນວນຕາ ລໍວັນວົງສາ ປະທານກຳມະບານຮາກຖານ ໂຮງຮຽນນ້ຳທາວິດດົມ ໄດ້ຜ່ານຮ່າງສັນຍາແຮງງານລວມໝູ່, ເຊິ່ງທ່ານໃຫ້ຮູ້ວ່າ ເພື່ອຮັບປະກັນທາງດ້ານສິດ ແລະ ພັນທະກ່ຽວກັບສາຍພົວພັນແຮງງານ, ທັງສອງຝ່າຍປະກອບມີ ຕົວແທນຜູ້ອອກແຮງງານ ນາງ ນວນຕາ ລໍວັນວົງສາ ປະທານກຳມະບານຮາກຖານ ສັງກັດຢູ່ໂຮງຮຽນນ້ຳທາວິດດົມ ແຂວງຫຼວງນ້ຳທາ, ຕົວແທນຜູ້ໃຊ້ແຮງງານ ທ່ານນາງ ອຽງຢາງ ໃຈຫວັງໝັ້ນ ຜູ້ອຳນວຍການໂຮງຮຽນນ້ຳທາວິດດົມ. ທັງສອງຝ່າຍໄດ້ຕົກລົງເປັນເອກະພາບກັນເພື່ອສ້າງ ແລະ ເຊັນສັນຍາແຮງງານລວມໝູ່, ເຊິ່ງປະກອບດ້ວຍບັນດາມາດຕາສັນຍາແຮງງານລວມໝູ່ ແມ່ນຜົນຂອງການຕໍ່ລອງລວມໝູ່ ຫຼື ເອກະສານທີ່ຕົກລົງເຫັນດີນຳກັນ ເພື່ອຈັດຕັ້ງປະຕິບັດໃຫ້ຖືກຕ້ອງຕາມກົດໝາຍ. ການຕໍ່ລອງລວມໝູ່ແມ່ນການປຶກສາຫາລື ແລະ ເຈລະຈາລະຫວ່າງຜູ້ໃຊ້ແຮງງານກັບຜູ້ຕາງໜ້າຜູ້ອອກແຮງງານ ຫຼື ກຳມະບານຮາກຖານ ກ່ຽວກັບເງື່ອນໄຂການເຮັດວຽກ, ການຈ້າງງານ, ຄ່າແຮງງານ, ສະຫວັດດີການ ແລະ ຜົນປະໂຫຍດອື່ນໆ ທີ່ບໍ່ຂັດກັບລະບຽບກົດໝາຍ ບົນພື້ນຖານຫຼັກການສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ເພື່ອເປັນການເສີມສ້າງສາຍພົວພັນແຮງງານທີ່ດີ ລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ຢູ່ຫົວໜ່ວຍແຮງງານ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ຕາມລະບຽບກົດໝາຍວາງອອກ, ປຶກສາຫາລືຮ່ວມກັນກ່ຽວກັບນະໂຍບາຍ ແລະ ແກ້ໄຂບັນຫາແຮງງານຂັ້ນພື້ນຖານ ຫຼື ຫຼຸດຜ່ອນຂໍ້ຂັດແຍ່ງແຮງງານ ຫຼື ຖ້າມີກໍສາມາດແກ້ໄຂໄດ້ແບບປະນີປະນອມຢູ່ໂຮງຮຽນໄດ້. ນຳໃຊ້ສຳລັບແຮງງານລາວທີ່ເຮັດວຽກຢູ່ໂຮງຮຽນນ້ຳທາວິດດົມແຫ່ງນີ້. ໃນໄລຍະກຳນົດສັນຍາແຮງງານລວມໝູ່ສະບັບນີ້ ເຫັນດີຫຼຸດຄ່າເທີມໃຫ້ນັກຮຽນທີ່ເປັນລູກຂອງຄູສອນຢູ່ໂຮງຮຽນນ້ຳທາວິດດົມລົງ 50 ສ່ວນຮ້ອຍຂອງຄ່າຮຽນປົກກະຕິ. ໂຮງຮຽນນ້ຳທາວິດດົມມີນະໂຍບາຍໃຫ້ເງິນພິເສດຕໍ່ພະນັກງານຄູສອນທີ່ໄດ້ສ້າງຄອບຄົວໃໝ່ ເປັນເງິນສົດຈຳນວນ 1 ລ້ານກີບຕໍ່ຄົນຕໍ່ຄັ້ງ. ມີນະໂຍບາຍມອບເງິນພິເສດໃຫ້ພະນັກງານຄູສອນທີ່ພັກເກີດລູກເປັນເງິນສົດ 1 ລ້ານກີບຕໍ່ຄົນຕໍ່ຄັ້ງ. ມີນະໂຍບາຍອຸດໜູນໃຫ້ພະນັກງານຄູສອນທີ່ເສຍຊີວິດເປັນເງິນສົດ 1 ລ້ານກີບຕໍ່ຄົນຕໍ່ຄັ້ງ. ນະໂຍບາຍໃຫ້ຄອບຄົວພໍ່ແມ່ ແລະ ລູກຄິງຂອງພະນັກງານຄູສອນທີ່ເສຍຊີວິດເປັນເງິນສົດ 1 ລ້ານກີບຕໍ່ຄົນຕໍ່ຄັ້ງ. ນະໂຍບາຍໃຫ້ພະນັກງານຄູສອນກໍລະນີຜ່າຕັດໃຫຍ່ເປັນເງິນສົດ 500,000 ກີບຕໍ່ຄົນຕໍ່ຄັ້ງ. ສັນຍາແຮງງານລວມໝູ່ສະບັບນີ້ນຳໃຊ້ໄດ້ 2 ປີ. ມີການປຶກສາຫາລືຈາກສອງຝ່າຍກ່ອນສັນຍາແຮງງານລວມໝູ່ຈະໝົດອາຍຸ 3 ເດືອນ. ຈະສິ້ນສຸດລົງຕໍ່ເມື່ອຄົບກຳນົດເວລາທີ່ໄດ້ກຳນົດໄວ້ຕາມມາດຕາ 5 ຂໍ້ທີ 1 ຫຼື ຕາມການຕົກລົງເຫັນດີເປັນເອກະພາບກັນຂອງທັງສອງຝ່າຍຕໍ່ສັນຍາແຮງງານລວມໝູ່. ພ້ອມກັນນັ້ນກໍໄດ້ເຊັນສັນຍາແຮງງານລວມໝູ່ລະຫວ່າງຜູ້ອຳນວຍການ ແລະ ປະທານກຳມະບານຮາກຖານໂຮງຮຽນນ້ຳທາວິດດົມ ພ້ອມດ້ວຍຜູ້ເຂົ້າຮ່ວມເປັນສັກຂີພິຍານ.